ກິນນະ. ບັນຍາກາດຂ້າງທາງ ຊື້ນ້ຳອ້ອຍ ວ່າຜິດວ່າຖືກ ນ້ຳອ້ອຍ ນ້ຳອ້ອຍ. ພໍ່ຄ້າເພິ່ນກໍ ເຮີ້ຍ ເສື້ອຈະຄືເປັນຈັ່ງຊັ້ນລະເຮີ້ຍ ເຮີ້ຍ ເຮີ້ຍ ເຮີ້ຍ. ໃສ່ຖົງໄດ້ລູກຄ້າ. ໂອ້ ພໍ່ຄ້າກໍຍັງໃສ່ຖົງໃຫ້ລູກຄ້າກໍບໍ່ເປັນຄື ມັກແຊງ ເດ້ ຮອດກໍບໍ່ໃຫ້ໝູ່ ຈະມາຈ່າຍເງິນໄດ້ນີ້ນະ. ເອົາຫຼອດຍາວຊັ້ນ ຫຼອດມັນລຸກໆເດ້ ເດ້ ລຸກໆເລີຍ ກະຢ່າ. 5,000 ກີບພີ່ນ້ອງ. ເອົາຕົວນ້ຳເງິນມານັ້ນ ຂອງຂ້ອຍ ມ່ວນແລ້ວຊິຖອນ ບໍ່ຕ້ອງຖອນ ຖອນໃຫ້ດີ ຖອນໃຫ້ຄືເກົ່າ ຄົນນັ້ນໄດ້ຖອນ ຖອນຫາ ຊື້ເລກເຮົາແລ້ວ ເລກໝາ ເພິ່ນມາຂາຍເລກເດີ ເລກເສືອ ຫຼາຍແທ້. ໂອ້ ຈະມາແທ້ເອີຍ ຂ້ອຍຜູ້ຄົນ ຄົນເຂົາຜູ້ເຈົ້າຜູ້ເຄຍ ເຄຍ ຕຳຫຸ່ງກໍບໍ່ເຜັດຈັກນິດ ປູນຊິໝົດແລ້ວເດ້ ມັນຖືກນອກການກິນ ປົງຍັງວະ ສ່ວນລົງໄປ ມາ ກ້ອງໜຶ່ງເຮີ້ຍ ມີວຽກ ເອີນະ ເຂົາຮຽນແລ້ວນະ. ເອົາເຄື່ອງສອບ ໂອ້ ນ້ຳລົ້ນ ປິດກ່ອນນັ້ນເລີຍວະ ທັງສີ່ຈະລູກອັນນັ້ນ ມາແມ່ ເອົາໃສ່ທັງສີ່ນີ້ນະ. ເອົາ ໝູອາກນ້ຳໃຫ້ບໍ່ນີ້ ເຈົ້າໜ້ອຍກໍນ້ຳເຂົ້າແລ້ວ ເຈົ້າໜ້ອຍຈະກັດກໍບໍ່ໄດ້ ບໍ່ຢູ່ສຸກໃສເຮົາ. ບໍ່ໄດ້ມານະ ມັນຈະໂດດ ຕົວປູເອງບໍ່ ເອົາ ເດີໄປກິນເນາະ. ຍັງບໍ່ທັນກຳບໍ່ ທີ່ແລກວ່າຊິເຮັດ ເອົາເຕັນຊື່ໆບໍ່ຈ້າງ ແມ່ນ ບັດນີ້ຄືວ່າວາງແຜນຈະກໍ່ເລີຍບໍ່ ແມ່ນໝັ້ນຄົງເດ້ເນາະ ບັດນີ້ເນາະ ມັນໄດ້ໄປໄດ້ລະ ເກືອບ 10 ກວ່າລ້ານ ນີ້ເລີຍນະ ຂະໜາດບໍ່ໄດ້ຈ້າງຊ່າງເລີຍເນາະ ແມ່ນ 10 ກວ່າລ້ານເລີຍພີ່ນ້ອງ ມີແຕ່ຊື້ກິນຢ່າງດຽວ ຕາລາງມັນຈ້າງບໍ່ ຫາຕິ ຊ່າງຄົງສະຫວັນ ຂາຍດອກມີຊ່າງປະຈຳ ເຮັດໃຫ້ຄັກຂະໜາດໃນສັງກະສີກໍ ເພາະວ່າຄັນເມຍຈະເອງໝົດແລ້ວມັນຊິດ່າຄືອີກແຕ່ເດີ ຍອມດຽວໂອ້ໂຫ ພໍໄດ້ນະເດ້ວ່າ ແທກລົງມາຊິມາຮອດນີ້ 3 ແມັດ 3 ແມັດປາຍ ມາພຸ້ນນີ້ ບວກ ແພ້ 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 ອາຫານກໍຄືຕັ້ງຮ້ານອີກບໍ່ ໂອ້ຍ ຕັ້ງຮ້ານຂາຍຄືກັນນີ້ບໍ່ ຍົກໃຫ້ມັນນັ້ນ ຂາຍຂອງຝາກບໍ່ ເພິ່ນຊິຕັ້ງຮ້ານ ອັນນັ້ນພຸ້ນໄດ໋ ອີຫຍັງເກາະ ສາຂາໂອນເງິນ ບໍ່ ໄທລາວ ໂອນເຂົ້າເຮືອນກໍໄດ້ ແມ່ນມັນຊິອັນນັ້ນ ເຕັມເລີຍ ນ້ຳເຕັມເລີຍ ເງິນດ່ວນ ນ້ຳລົ້ນແລ້ວ ຕົວນັ້ນໄດ້ສະຕາງໃໝ່ ບັນຊີຫຼາຍກະມັນບໍ່ເປັນຊິໃຊ້ແລ້ວ ເອົາວ່າເນາະ ມີໄດ້ໄດ ພໍໄດ້ ບັນຍາກາດຂ້າງທາງພີ່ນ້ອງເພິ່ນມາເຮັດກິນນຳກັນ ເທົ່າໃດລະດິນຈີ່ ກ່ອນເທົ່າໃດລະ 2 ປີຫຼັງກ່ອນ 2000 ປີນີ້ກ່ອນ 2500 3000 ຈັກ 76 ຍາມຝົນໄດ້ສັກກໍມານັ່ງຂາຍເນາະ. ມື້ອື່ນມື້ແຕງເຮົາກໍມາຂາຍຫາເນາະ. ແຕ່ສັງກະສີນີ້ກໍຍັງຢູ່ເຂົາ 4 ລ້ານ. ໄປແກ້ເອົາເອງບໍ່? ບໍ່ມາສົ່ງ. ແກ້ເອົາເອງກໍແມັດໜຶ່ງ 48 ພັນກວ່າບາດ. ກໍຫາເວົ້າກັນ ກໍຫາເອົາເອງຕົວນີ້ເນາະ ມັນເອົາມາໃຫ້ 60 ມັນຕ່າງກັນບໍ່ນີ້? ເອີ ພຸ້ນນະ ພຸ້ນນະ ກິນ 5 ພັນ. ວ້າຍ ນ້ຳມົດ ວ້າຍ ນ້ຳມົດ ເບິ່ງຊິດີທຳ ເຮັດຂອງພວກມີແຕ່ແລ່ນເອົາເອງ. ເບິ່ງຊິດີທຳ ເບິ່ງຊິດີທຳ ໄດ້ ເບິ່ງຊິດີທຳ ແລ້ວ ຊິດີທຳມັນນີ້ ແມັດ 48 ພັນ. ນີ້ ຕົວນີ້ແມັດ 48 48 ດຽວທຳເດ້. 48 ເຮົາກໍເທົ່າໃດລະແມ່ນແຕ່ວ່າ 48 ກັບ 65 ດຽວທຳເດ້. ຕົວນີ້ແມັດ 65 ທຳນີ້ນະ ທຳນີ້ນະ ໂອ້ ດຽວທຳນີ້ນະ. ເອົາຕົວບາງນີ້ແຫຼະ ມັນບໍ່ໄດ້ກະດັກກະດໍນະ ມັນຊິນີ້ ຄົນຂີ້ນີ້ ແຕ່ຄົນຂີ້ນີ້ ໄດ້ຢູ່ ຄັນບໍ່ມີເງິນຫຼາຍກໍເອົາຕົວໜ້າໄປເນາະ. ກະເບື້ອງພຸ້ນລະ ດີ ແຊບລຽບ ອະລຽບຮ້ອຍ. ທີ່ກໍມາຊື້ນ້ຳປັ່ນກິນ. ຂາຍເລກບໍ່? ຈິນ້ອງກໍມາ 1080 ບໍ່? ມາເອົາຄົນໃນນ້ຳປັ່ນນະ ເອີຍ ບໍ່ແມ່ນນ້ຳໝາກພ້າວ ເອີຍ ບໍ່ແມ່ນນ້ຳອ້ອຍຫັ້ນນະແມ່ກະ ແກ້ວ 10 ພັນເດີ ເອົາມາໃຫ້ແມ່. ເອົາ ພິກເບິດແລ້ວບໍ່? ຄືປີ້ງຕໍ່ອີກ ປີ້ງຕໍ່ ປີ້ງໃສ່ໝູເດ້ຫະ ປີ້ງໃສ່ຕັນເດ້. ຮະ ໃສ່ຕັນແລ້ວກິນ ນີ້ບັກໃສ່ຕັນ ກິນໃສ່ຫຳ ໂອ້ຍ ຫຳ ຫຳກິນແຫຼະເນາະເຮີ້ຍ ເອີຍ ຫຳເດ້ ກິນລົມ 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 ກິນຕີນ ບັກອັນນີ້ຂີ້ດື້ຂະໜາດນີ້ນີ້ ແຕ່ຊິວ່າບໍ່ໂດນອັນນີ້ ແຕ່ມັນກິນຕີນກິນມື ຄົນກິນຕີນກິນມືຢູ່ ກົວຫຼັງສາວ ດື້ເດ້ນີ້ ດື້ ຄົນຂີ້ດື້ເດ້ນີ້ ໃຫຍ່ໄວເຮີ້ຍ ໃຫຍ່ໄວເຮີ້ຍ ມີແຕ່ຖອດ ເບິ່ງ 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 ອີສັງນີ້ຄືວ່າດຳແຕ່ວັນນີ້ນະ ເບິ່ງນະ ມາດຳໜ້ອຍ ເບິ່ງປ້າເບິ່ງນະ ເບິ່ງນະ ກໍໄດ້ ຕົ້ມເປັນກີບເປັນກີບຫັ້ນ ເຮີ້ຍ ຈີນເບິ່ງວ່າ ມວຍເບິ່ງບໍ່ ເຫຼືອຕົວໜ້ອຍ ເຫຼືອຕົວໜ້ອຍ ແລ້ວກໍໄດ້ຫົວຂາດ ເອົາກ້ວຍສອງໂຕໜຶ່ງ ເບິ່ງອີກ ມີບໍ່ເອົາ ໄປຊື້ຢູ່ໃສ ຕະຫຼາດບໍ່? ປະຈຳບໍ່? ຕະຫຼາດກະໂປງຂະໜາດ ອັນນີ້ເນາະ ຊື້ 3 ໂລ ໄດ້ 2 ໂລປາຍ ໄດ້ 2 ໂລເຄິ່ງ. ສັ່ງໃຫ້ເຂົາສັ່ງໃຫ້ມັນທັນໂລດ ຕາສັ່ງເຂົາແນວນັ້ນ ປັບຕາສັ່ງ ມາເຮົາມາສັ່ງກິໂລ ເຮົາມັນຫຼຸດລົງ ເຂົາກິນນຳຕາສັ່ງກໍເລີຍແຫ້ງ ບໍ່ຕິເຂົາໄດ້ ເຮົາໄປຊື້ໝູຫັ້ນເຕັມ ຊື້ໝູ 2 ໂລ ໄດ້ 2 ໂລເຄິ່ງ. ມີຮ້ານໜຶ່ງຊື້ໝູໄດ້ຫຼາຍ ໂລໜຶ່ງກໍບັກຫຼາຍເນາະ ບາງຮ້ານໂລໜຶ່ງກໍນິດດຽວ ກໍລອງມາແລ້ວຕະຫຼາດ ຮ້ານໃດເຮົາໄດ້ຫຼາຍເຮົາກໍຊື້ໂລດ ໄປຊື້ຮ້ານດີກວ່າ. ຮ້ານໃຫຍ່ນະບໍ່ມີຄວາຍ ທີ່ເຮົາເຮັດນະ ຂາຍກັນເນາະ. ເຈົ້າເມືອເຂົາກໍປັບແຕ່ສາມ ເຈົ້າ ເຈົ້າ ມັນຊິຢູ່ເຮົາເນາະ. ຖືຂອງເຮົາຂາຍໂລໜຶ່ງ ເຕັມຫູຫິວຍັງບໍ່ເຖິງໂລ. ແມ່ໄປຊື້ຂອງໂຮງຫັ້ນໂລໜຶ່ງໄດ້ຫຼາຍ. ເຂົາຮຽນໄດ້ ເອົາອັນນີ້ ປັບໄຂ່ ແລ້ວກໍເອົາຄອນເຊັບໄວ້ເນາະ ເຮັດຜິດກັບກຳແພງເລີຍ. ເດັກກໍໄປຕາມເຂົາ ໄປເຂົາ ເພື່ອນນັ້ນມາວ່າ ເຮັດຜິດກຳແພງໂລດ ແຕ່ວ່າໄດ້ຂຶ້ນມາ ທາງເພິ່ນຕັ້ງໃສ່ກຳແພງເລີຍເນາະ. ບ້ານນີ້ໄດ້ເງິນ ບ້ານກໍ ຊື້ໄວ້ນີ້ໄດ້ເທົ່າໃດກໍ ແສນປາຍ ຕາມເລີຍ ຕາມບ້ານນີ້ ມັນລົ້ມບໍ່? ເພາະວ່າເສົານີ້ບໍ່ໄດ້ຈຶ່ງເດ້ບ້ານ ເສົາ ເຈົ້າຊື້ ຊື້ເນາະ ຊື້ນີ້ກໍແລ້ວເນາະ. ເອົາມາໄຂ່ ຂຸດລົງໄດ້ມັນ ເອົາແລ້ວ ສັ່ງເອົາ 750,000 ຄ່າປາກ ໃສ່ຜັກ ເອົາເຫຼືອໃສ່ນ້ຳມັນ ໃສ່ໝາກຫຸ່ງ ໂຈະປາເອງ ຈົນມັນໂຍດອີກ. ອີ່ມແລ້ວກໍບໍ່ໄດ້ຊອນນອນນຳ ມັນຢາກກິນເຂົ້າ ຕອນກິນເຂົ້າຢາກ ອົມຕຽນໄປນີ້. ລູກຄ້າມາອີກແລ້ວພຸ້ນ ພໍໄດ້ຂາຍເດີ. ຮະ? ໃຫ້ມາແຕ່ເຮືອນນັ້ນນະ. ເອີ ກໍວ່າຂ້ອຍກໍຕາລາຍໄປນັ້ນ ອັນນີ້ເດ້ພີ່ນ້ອງເອີຍ. ສັ່ງນ້ຳປັ່ນເດ້ຫະ ຫ່ານ. ເອົາ ໄດ້ຍັງ ບ້ານເອົາໂຫອີກແລ້ວ. ຄົນຂ້າງບ້ານໃກ້ກັນນະ ວ່າບໍ່ມ່ວນນຳ ແຕ່ເຮົາກໍບໍ່ຊື້ນຳເນາະ ແມ່ຄ້າກໍຈັກຄືໃດ. ແມ່ຄ້າກັບລູກຄ້າ ລູກຄ້າຢາກໄດ້ຂອງກິນ ແມ່ຄ້າຊິເວົ້ານ້ຳປັ່ນ. ໂອ້ຍ ແມ່ຄ້າຮ້ານນີ້ຕະຫຼົກເດີ. ເອົາ ຕົ້ມປີ້ງໃໝ່ໆນີ້ບໍ່? ຮະ? ບໍ່ເຫັນອັນນີ້ ພໍໄດ້ຂາຍເດ້ ຫາໜ້ອຍນີ້ກໍໄດ້ ຮ້ານໜ້ອຍນີ້ພໍໄດ້ຂາຍ. ຮ້ານຈານສາລຸນ ບ້ານແພງໃຫຍ່ພີ່ນ້ອງ. ເບິ່ງລູກຄ້າມາຊື້ຂອງກິນເດ້ນີ້ ບັນຍາກາດ.